ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການດາວດວງນ້ອຍເຊັ່ນເຄີຍ. ມື້ນີ້ອ້າຍຊາຍນ້ອຍກໍຮັບໜ້າທີ່ເປັນພິທີກອນດຳເນີນລາຍການເນາະ. ພົບກັນໃນອາທິດນີ້ກໍຢູ່ໃນທ່າມກາງການສະເຫຼີມສະຫຼອງບຸນປີໃໝ່ລາວເນາະ ຂອງ ພ.ສ. 2569 ນັ້ນເອງເນາະ. ຫຼາຍໆພາກສ່ວນ ໂດຍສະເພາະກໍແມ່ນໂຮງຮຽນເນາະ ກໍມີການສະເຫຼີມສະຫຼອງບຸນປີໃໝ່ຢ່າງຟົດຟື້ນເປັນຂະບວນ. ສະນັ້ນ ໃນມື້ນີ້ເຮົາຈະມີພາບບັນຍາກາດເນາະ ຂອງການສະເຫຼີມສະຫຼອງບຸນປີໃໝ່ລາວຂອງໂຮງຮຽນປະຖົມຮາກແກ້ວ ມາໃຫ້ນ້ອງໆໄດ້ຮັບຊົມກັນ. ເຊິ່ງວ່າຈະເປັນຈັ່ງໃດນັ້ນ ເຮົາໄປຮັບຊົມພ້ອມໆກັນເລີຍ. ໃນໄລຍະນີ້ກໍເປັນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ດັ່ງນັ້ນ, ຫຼາຍໆໂຮງຮຽນໃນຂອບເຂດທົ່ວປະເທດ ຈຶ່ງໄດ້ຈັດງານສະເຫຼີມສະຫຼອງຢ່າງຟົດຟື້ນເປັນຂະບວນ. ໂຮງຮຽນປະຖົມຮາກແກ້ວ ກໍເປັນອີກສະຖາບັນການສຶກສາພາກເອກະຊົນໜຶ່ງໃນນະຄອນຫຼວງ ທີ່ໄດ້ຈັດງານສະເຫຼີມສະຫຼອງບຸນປີໃໝ່ລາວຂຶ້ນ. ງານດັ່ງກ່າວແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 4 ເມສາ 2026 ທີ່ສູນບູໂດເຊັນເຕີ ໂດຍການເປັນກຽດເຂົ້າຮ່ວມງານໃນຄັ້ງນີ້ ມີບັນດາຄູອາຈານ, ນ້ອງນັກຮຽນ, ພໍ່ແມ່ຜູ້ປົກຄອງ ແລະ ສື່ມວນຊົນເຂົ້າຮ່ວມງານເປັນຈຳນວນຫຼວງຫຼາຍ. ສຳລັບກິດຈະກຳການສະເຫຼີມສະຫຼອງບຸນປີໃໝ່ລາວຂອງໂຮງຮຽນປະຖົມຮາກແກ້ວ ແມ່ນທາງໂຮງຮຽນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳ ທີ່ເປັນການສະແດງຄວາມຮູ້, ຄວາມສາມາດຂອງບັນດານ້ອງນັກຮຽນຢູ່ເທິງເວທີ, ບໍ່ວ່າຈະເປັນການສະແດງບົດຟ້ອນ, ບົດເຕັ້ນປະກອບເພງ, ບົດຟ້ອນຂອງນ້ອງນັກຮຽນກວ່າ 20 ລາຍການ. ນອກຈາກການສະແດງສິລະປະ, ບົດຟ້ອນ, ບົດເຕັ້ນປະກອບເພງຂອງນ້ອງນັກຮຽນແລ້ວ, ທາງໂຮງຮຽນຮາກແກ້ວຍັງໄດ້ຈັດໃຫ້ມີກິດຈະກຳການສຸມມາພໍ່ແມ່ ເນື່ອງໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວທີ່ມາຮອດມາເຖິງ. ຈຸດປະສົງກໍເພື່ອເປັນການປູກຈິດສຳນຶກອັນດີໃຫ້ກັບນ້ອງນັກຮຽນ ໃຫ້ມີຄວາມກະຕັນຍູຮູ້ບຸນຄຸນພໍ່ແມ່ ຜູ້ເພິ່ນໄດ້ກຳເນີດ ແລະ ລ້ຽງເຮົາມາ. ອີກຢ່າງໜຶ່ງກໍເພື່ອເປັນການຮັກສາມູນເຊື້ອວັດທະນະທຳ ຮີດ 12 ຄອງ 14 ອັນດີງາມທີ່ເຮົາເຄີຍປະຕິບັດກັນມາ ໃຫ້ຄົນລຸ້ນຫຼັງໄດ້ປະຕິບັດ ແລະ ສືບຕໍ່ໄປ. ຖືວ່າເປັນປະຈຳຂອງທຸກໆປີ ທີ່ວ່າທາງໂຮງຮຽນປະຖົມຮາກແກ້ວ ໄດ້ຈັດກິດຈະກຳການສະເຫຼີມສະຫຼອງບຸນປີໃໝ່ລາວຂຶ້ນ. ສຳລັບປີນີ້ກໍມີຫຼາກຫຼາຍກິດຈະກຳອີ່ຫຼີ, ໂດຍສະເພາະກໍແມ່ນການສະແດງສິລະປະ, ບົດຟ້ອນ, ບົດເຕັ້ນປະກອບເພງຂອງນ້ອງນັກຮຽນ. ນອກຈາກນີ້ກໍຍັງມີການສຸມມາພໍ່ແມ່ນັ້ນເອງເນາະ, ເນື່ອງໃນບຸນປີໃໝ່ລາວ ກໍຖືວ່າເປັນກິດຈະກຳທີ່ວ່າ ປູກຈິດສຳນຶກອັນດີໃຫ້ກັບນ້ອງໆ ໄດ້ຮູ້ຈັກບຸນຄຸນຂອງພໍ່ຂອງແມ່ ແລະ ເປັນຮີດຄອງປະເພນີວັດທະນະທຳອັນດີງາມຂອງລາວເຮົານັ້ນເອງ. ກັບເຂົ້າມາພົບກັນໃນໄລຍະທີສອງ ເປັນໄລຍະການສະແດງສິລະປະ, ບົດຟ້ອນ, ບົດເຕັ້ນປະກອບເພງຂອງບັນດານ້ອງໆແຕ່ລະໂຮງຮຽນ. ສະນັ້ນໃນມື້ນີ້ເຮົາຈະໄປເບິ່ງການສະແດງຂອງບັນດານ້ອງໆເນາະ ຂອງໂຮງຮຽນປະຖົມຮາກແກ້ວ ເຊິ່ງເປັນການສະເຫຼີມສະຫຼອງບຸນປີໃໝ່ລາວ ເຊິ່ງວ່າຈະມ່ວນຊື່ນສ່ຳໃດນັ້ນ ເຮົາໄປຕິດຕາມພ້ອມໆກັນເລີຍ. ສາທຸການກາບນ້ອມ ຈອມໄຕແກ້ວວິເສດ ຈາໃນແຫ່ແຕ່ເຄົ້າ ຝຸງຄົນເຖົ້າກ່າວຂານ ອັນວ່າເລື່ອງໃບລານລ່ວງມາເຫິງແລ້ວ ລະແມ່ນວ່າເດີຊາຍ ຄັນບັນຍາຍຕານໃນການເຂົ້າກ່ອນ ບັນຍາຍຕານໃນການເຂົ້າກ່ອນ ຕັ້ງແຕ່ປາງປະຖົມ ຍ້ອນເອົາມາຕອນສູ່ຟັງເດີມ ແຕ່ຄັ້ງເຂົາວ່າມ່ວນສະຕິ ຜູ້ມີຈິດໃນທຳ ຄອຍພຽນແພງໄວ້ ໃຈຕໍ່ຕັ້ງພາວະນາ ເຊົາຄຳສ້າງກຸສົນຜົນທຳ ໃຫ້ບຸນນຳຊ່ອຍຢູ່ສູ່ສວນດັ່ງໝາຍແລ້ວ ຈັ່ງໄດ້ຜະດຸງໃສ່ສາສະໜາ ບົວລະບານວັດວາ ຮຸ່ງເຮືອງເມືອງບ້ານ ວັນທະນານ້ອມຄອມລົງແລ້ວ ວ່າຊິບູຊາຍໍນ້ອມ ຖວາຍໜັງສືພ້ອມ ດ້ອມໄວ້ສາສະໜາ ສາສະໜາຊິຖວາຍໄວ້ສາສະໜາ. ຂ້າຂໍໄຂຫົວຂໍ້ ຂໍໄຂໃບລານອ່ານ ຈາກອາຈານຜູ້ເຄົ້າຂອງເຈົ້າຢ່າໄດ້ຫວງ ບ່ອນໃດຜູ້ຂ້າອ່ານຜິດ ຂໍທ່ານໂປດໄດ້ທ້ວງ ເປີດປ່ອງຄອງນ້ຳ ນ້ຳຄອງລານບ່ອນທ່ານຈານເອົາໄວ້ ຢ່າໄດ້ຄາຕິດຂ້ອງຄອງໃດໃຫ້ມັນຂອງ ໃຫ້ເປັນຄອງຂອງນ້ອງຄືນ້ຳລ່ອງຂອງ. ສະຫຼາ ພູຜາປ່າດົງ ທົ່ງຜານາເປັນໜ້າອອນຊອນ ດອກໄມ້ສັບຊ້ອນ ແສນສະອອນສົ່ງກິ່ນຫອມຫວນ ສົນສັດທັງມວນ ມີສິດເສລີ ລວມສາມັກຄີ ເປັນພີ່ນ້ອງດຽວ ຕໍ່ສູ້ເປັນດຽວ ສ້າງຊີວິດໃໝ່ ເມກມືດຜ່ານໄປ ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ ສຸດທີ່ນຳພາ ແລະນັກລົບໄດ້ພາແດນທົ່ວແຫ່ງຫົນ ເສຍສະຫຼະສູ້ຊົນ ຫາກແທ້ໄພດີ ເທບບໍ່ປ່ອຍໜີ ຈະຮັກສາສັກສີ ແຜ່ລັດສະໝີ ໄປໃນທົ່ວແດນນາ. ລວມສາມັກຄີ ເປັນພີ່ນ້ອງດຽວ ຕໍ່ສູ້ເດັດດ່ຽວ ສ້າງຊີວິດໃໝ່ ເມກມືດຜ່ານໄປ ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ ສຸດທີ່ນຳພາ ແລະນັກລົບໄດ້ພາແດນທົ່ວແຫ່ງຫົນ ເສຍສະຫຼະສູ້ຊົນ ຫາກແທ້ໄພດີ ເທບບໍ່ປ່ອຍໜີ ຈະຮັກສາສັກສີ ແຜ່ລັດສະໝີ ໄປໃນທົ່ວແດນລາວ. ຈົ້າໂສພາສົດໃສ ຢູ່ແດນໃດຫົວໃຈບໍ່ລືມ ແສນຊາບຊຶ້ງດັ່ງສຽງກ້ອມແມ່ເອີຍ ແສນຊາບຊຶ້ງດັ່ງສຽງກ້ອມແມ່ເອີຍ. ຢູ່ໃສເດຈະເໝືອນບ້ານເຮົາ ຢູ່ບ້ານເຮົາມີຄວາມຮັກໃຄ່ ສະໜຸກຫົວໃຈໃນຮອຍຍິ້ມໄມຕີ ເມດຕາອາລີນ້ອງພີ່ລາວເອີຍ ເມດຕາອາລີນ້ອງພີ່ລາວເອີຍ. ຈະຢູ່ໃສ ຢູ່ໃກ້ຫຼືໄກ ຢູ່ແດນໃດຍັງຄິດຮອດບ້ານເຮົາ ສຽງແຄນເຈົ້າລາວເອີຍກ້າວໄປ ເຮົາຮ່ວມໃຈລາວເຂົ້າໜຽວສຽງແຄນ ເຮົາຮ່ວມໃຈລາວເຂົ້າໜຽວສຽງແຄນ. ວັນນີ້ ວັນນີ້ປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຂໍນຳກັນສະຫຼອງວັນປີໃໝ່. ທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບມື້ອີກຕໍ່ໄປ ຈົ່ງເສຍສຽງທີ່ເສົ້າໝອງໃຈ ຈົ່ງເສຍສຽງທີ່ເສົ້າ ເຈົ້າເນາະ, ນັ້ນກໍແມ່ນການສະແດງສິລະປະ ບົດຟ້ອນ ບົດເຕັ້ນ ສະເຫຼີມສະຫຼອງບຸນປີໃໝ່ລາວຂອງນ້ອງນັກຮຽນຊັ້ນປະຖົມໂຮງຮຽນຮາກແກ້ວນັ້ນເອງ. ແຕ່ວ່າໜ້າເສຍດາຍ ເວລາທາງລາຍການດາວດວງນ້ອຍຂອງພວກເຮົາແມ່ນໝົດເວລາລົງອີກແລ້ວ. ກ່ອນຈາກກັນໄປເນາະ, ໄລຍະນີ້ກໍເປັນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ. ຂໍຕາງໜ້າເນາະ ໃຫ້ກັບລາຍການດາວດວງນ້ອຍ ອວຍໄຊໃຫ້ພອນຜູ້ນຳພັກລັດ, ພໍ່ແມ່ປະຊາຊົນເນາະ, ຄູບາອາຈານ ແລະ ນ້ອງໆນັກຮຽນ ເນື່ອງໃນບຸນປີໃໝ່ລາວ ພ.ສ. 2569 ນີ້ເອງ, ຈົ່ງມີແຕ່ຄວາມສຸກ ໂຊກດີ ຈະເລີນກ້າວໜ້າໃນໜ້າທີ່ວຽກງານ, ສຸຂະພາບແຂງແຮງ. ຂໍຂອບໃຈ.